ເຂົ້າເດີພີ່ນ້ອງເດີ. ອາຫານມື້ນີ້ສຸດຍອດເລີຍ ອາຫານມື້ນີ້. ໂອຊະອີ່ຫຼີ ຖືວ່າບໍ່ມີສັດເຂົ້າມາກ່ຽວຂ້ອງເລີຍມື້ນີ້ ມີເນື້ອມີປາ. ເມນູມື້ນີ້ ເມນູແບບອາຫານພື້ນບ້ານອີ່ຫຼີ ໜໍ່ຂົມ ແກງໜໍ່ຂົມ ສົ້ມຜັກ ຜັກກະຖິນ ອັນນີ້ໃບພັນ ພາສາບ້ານຂ້ອຍເຂົາເອີ້ນໃບພັນ ແລ້ວກະມະເຂືອຂົມ ນີ້ ເຂືອຂົມ ໝາກແຕງ ແຕງກະແຕງໄຮ່ ໝາກຖົ່ວໄຮ່ ມີໃບໝາກຫຸ່ງແດ່ຢູ່ລຸ່ມ. ມາ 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 ຜູ້ໃດຢາກມາເດີ ມານຳກັນ. ຖືວ່າມື້ນີ້ກິນອາຫານແບບປອດສານພິດອີ່ຫຼີອີ່ຫຼໍເລີຍມື້ນີ້. ປອດອີ່ຫຼີອີ່ຫຼໍເລີຍມື້ນີ້ ປອດແທ້ໆ. ຂອງແທ້ ສົ້ມຜັກ. ອາຫານພື້ນບ້ານອີ່ຫຼີອີ່ຫຼໍ. ມາ ເລີ່ມລົງມືສາກ່ອນ. ແກງໜໍ່ຂົມນີ້ກະຮູ້ສຶກວ່າເອົາຂົມລະ ກະເລີຍວ່າຕຳໃບພັນຊະເດ້ ແກງໜໍ່ຂົມ. ເຫິງລະ ເຫິງບໍ່ໄດ້ໄລຟ໌ສົດດອກ. ກິນ ກິນ ກິນເຂົ້າກັບພໍ່ໄປ ແບ່ງໃຫ້ພໍ່ໄປ ແບ່ງໃຫ້ພໍ່. ແຈ່ວປາບຳຈ້ຳໜໍ່ໄມ້ຂົມ ມາຈາກນີ້ລະ ນີ້ ເອົາໃບພັນນີ້ຕົ້ມໃສ່ແດ່ ຈ້ຳແຈ່ວປາບຳຄຸຍເລີຍ ສຸດຍອດ. ຫາໃຫ້ເສຍບໍ່ໄດ້. ຜັກກະຖິນ. ໝາກຖົ່ວ. ແລ້ວກະໃບພັນ. ເຂືອຂົມ ໂຮມໃສ່ອັນດຽວເລີຍນີ້ ຈ້ຳແຈ່ວຫຸ້ນໄຂ່ ໂອ້ ສຸດຍອດ. ລາວຢູ່ເຮືອນເຈົ້າ. ມາ ສຸດຍອດເລີຍອາຫານມື້ນີ້. ຍອດ. ມາເລີ່ມຕົ້ນໃສ່ສົ້ມຜັກບາດນີ້ ເອົາຜັກກະຖິນຄັກຊະເດີ້ ມັນກະຄັກໄດ້ຢ່າງໜຶ່ງ ສົ້ມຜັກມັນກະໄດ້ ສົ້ມຜັກກາດ. ບໍ່ເຮັດຄົວ. ຫາໃສປຽບໄດ້ ອາຫານພື້ນບ້ານອີ່ຫຼີ. ຕາມມາພີ່ ຕາມມາ ຫຍັບມາ ລຸກຂຶ້ນ ລຸກຂຶ້ນກ່ອນ ລຸກຂຶ້ນກ່ອນ. ມັນຢາກເຂົ້າຂອງນຳ ໃຫ້ມັນເຂົ້ານຳແດ່ ໃຫ້ມັນຂຽນແບບນີ້. ຢາກກິນແກງໜໍ່ ເອົາ ຕຳເລີຍ ອຳ ສຸດຍອດ. ເລືອດພໍ່ມັນແຮງ ໄລຟ໌ສົດອັນອື່ນມັນບໍ່ມາກິນ ມັນບໍ່ມາເບິ່ງນຳ ມີແຕ່ແກງໜໍ່ນີ້ແຫຼະ ມັນມາໄລຟ໌ນຳ. ເອົາໃບພັນແດ່ ຄຸຍ ແຈ່ວປາບຳ ໂອ້. ແຊບໆ ຫົວຈະເພິ່ງ. ເອົາ ອຳ ສຸດຍອດ. ເຄືອຂົມ. ເປັນບ່າວແລ້ວ ອ້າຍໃຫຍ່ເປັນບ່າວແລ້ວເນາະ ອ້າຍສິນເປັນບ່າວແລ້ວ. ຜັກກະຖິນແດ່ ໃບພັນໃສ່ແດ່ ໃສ່ເນາະ ໃບບັກຫຸ່ງຂ້ອຍ ເດ ໃບບັກຫຸ່ງແດ່ ກ່ຽວເລີຍ. ກ່ຽວພັນເຂົ້າຫາກັນ. ເຂົ້າຂົ້ວໃຫ້. ເອີ້ນນ້ອງກັນຍາກິນເຂົ້າໄໝ? ກັນຍາກິນເຂົ້າເດີ. ໝາກແຕງ. ເອົ້າ ກິນເຂົ້າກັນແມ່. ເກັ່ງໆ. ປອດສານພິດອີກ ຜັກກາດກໍຜັກກາດເອົາຢູ່ຫຼັງບ້ານ ປອດສານພິດ. ອ້າວ ເລີຍ ກິນໂຊເພິ່ນເລີຍ. ຈັບດີໆ ມັນຊິເຫຍນະ ຈັບດີໆ. ສຸດຍອດແທ້ ລູກຂອມແທ້ນີ້ນະ. ໂອ້ ຄັນບໍ່ມີໃບພັນນີ້ກໍຖືວ່າພໍຄວນເດນີ້ ຂ້ອຍກໍໄດ້ ຄືຊິກິນຍາກເຕີບຢູ່. ໃຄ່ແຕ່ໄດ້ໄປເອົາໃບພັນນຳພີ່ນ້ອງຢູ່ທາງອຸດົມຜົນພຸ້ນມາມື້ນີ້. ໃບພັນພັນໃສ່ໜໍ່ຂົມ ຂົມນີ້ ໂອ້ ຂົມດີແລ້ວດວງນີ້ນະ ຫອມຈົນແຫຼລະ. ມາແມ່. ເອົາເລີຍ ມາບຸ ມາໂດ ມາບຸ ເອົາ 75 ຊ້ຳເນາະ ວັນນີ້ ມາບຸ. ອອກ 68 ບໍ່ແມ່ນອອກເລກອັນນັ້ນວ່າຊັ້ນນະ ບໍ່ແມ່ນອອກເລກກົບ ອອກ 68. ອັນໃດລູກ? ມາບຸ. ມາບຸຫັ້ນ ໜີໄກໆ ຄືໄປໃກ້ໄຟແຖວນັ້ນກໍບໍ່ມີໃຜໃກ້ໄຟ. ບໍ່ມາລູກ ບໍ່ມາ ໃຫ້ແມ່ເບິ່ງ ບໍ່ມານະ. ຈາງມັນຊິຟັງ. ໄປນຳແມ່ຕູ້ພຸ້ນ. ອາຫານນີ້ ອາຫານດີທີ່ສຸດເລີຍ. ປອດສານພິດພ້ອມ ແລ້ວກະອັນ ບໍ່ມີຊີ້ນມີປາຫຍັງເລີຍມື້ນີ້. ຖົ່ວ ນັ້ນແຫຼະ ໃບໝາກຫຸ່ງ ຜັກກະຖິນ ເຂືອຂົມ. ກິນຕ້ອງໃບພັນນີ້ໃສ່ແດ່ ນີ້ໃບພັນ. ມ່ວນເລີຍ. ຢາກກິນໄຂ່ເລີຍນີ້. ເອົາ ເອົາ. ເອົາ ຄວາມແຊບ. ຊື້ເດ້ ມັນກໍຊື້ຕົວ 20 ພັນ ແມ່ກໍຊື້ຕົວລະ 2000 ນຳເພິ່ນ ແມ່ໝົດຫຼາຍໂລດ ຊື້ຫຼາຍໂລດ ໝົດຫຼາຍລະ ຊື້ຕົວລະ 2000 ນຳເພິ່ນ ເພິ່ນຊື້ຕົວລະ 20 ພັນ. ກັບມາໄປຍ່າງເລາະຫຼິ້ນ ເລາະຫຼິ້ນ ເລາະແລ້ວກໍກັບມາ ແລ້ວວ່າຕ້ອງອອກເລກລາວ ອອກເລກໄທ. ຢ່າງທີ່ວ່າລາວໄປໜອງຄາຍ ກໍແມ່ນເມືອງພະຍານາກບໍ່ແມ່ເອີຍ ເວົ້າດີໄປຫຼາຍແນວຫຼາຍເລື່ອງ. ໂອ້ ຫົວແຊບ ແຂງ ແຂງທຳມະຊາດ ຫວານຈ້ອຍໆ. ເລກຫຍັງ 623 63. ກິນຈົນບໍ່ຢາກເຊົາ. ມີຊຸມມາໃກ້ໄດ້ ມຶງກັບເຂົ້າຈີ່ ເອົາໃຫ້ບໍ່ເອົາ ເອີ ບໍ່ເອົາ ມັນວ່າ. ແຊບ ແຊບ ແຊບອີ່ຫຼີ. ໂອ້ໂຫ ແຊບ ແຊບອີ່ຫຼີເນາະ. ກິນຈົນບໍ່ຢາກເຊົາ ເຮັດໃດມັນຊິບໍ່ຕຸ້ຍຄົນເຮົາ. ເອີ ຈຸລີເປັນຈັ່ງໃດ ຈຸລີໄປເສັງນະ? ຮະ? ຮະ? ລູກເມຍເຂົາບໍ່ກ້າເຂົ້າກ້ອງນຳ. ໄລ່ໃຫ້ເຂົາເຂົ້າກ້ອງນຳ ເຂົາຍັງບໍ່ເຂົ້າລະ ລູກກັບເມຍ. ໄດ້ລະ ຮູ້ເລີຍວ່າບໍ່ໄດ້ ບໍ່ໄດ້ ແຕ່ວ່າຜິດຕົວໜຶ່ງ ຄືວ່າຜິດ ມີແຕ່ຂໍ້ໜຶ່ງ ເຂົາຈັ່ງແຊບອີ່ຫຼີ. ເອີ ກິນມາລະ. ນີ້ ແກງໜໍ່ຂົມ ຕຳເບີຝັນ ເຊີມຂົມຫິນ ກໍຫົວແຈບແລ້ວລະ. ແຖວຮ້ານ ອາຫານມື້ນີ້ບໍ່ມີເຫຍື່ອສັກຕອນ. ເຄືອຂົມນີ້ ເຄືອລັດຖະບານເຮົາແລ້ວນີ້. ສຸລິ ລຸງໄຊມາ ເອົາເດີ. ເອົາເລີຍ. ເງິນເດັກພໍ່ແມ່ກໍບໍ່ໄດ້ໃຊ້ໃຫ້ເດ້ຫັ້ນ. ອໍ ຮູ້ນຳສູເນາະ. ເອົ້າ ເຈົ້າກໍເອົາເງິນໄປ ຂ້ອຍກໍເອົາເງິນໄປຈ່າຍວ່າ ແລກກັບອາຈານຫຼອງແສນບໍ່ໄດ້ ອັນນີ້ເງິນໄດ້. ກົດໃຫ້ພໍ ອັນນີ້ຫ້າໂຕ ອັນນີ້ 20 ພັນ. ຫ້າໂຕເລີຍ ອັນ 485. ສີ່ຫ້າ. 45821 ໂຕເທົ່າໃດນີ້? 20. ໂຕອື່ນເດ? ສີ່ໂຕ. ສີ່ໂຕເດ ເທົ່າໃດ? 20. ສາມໂຕ. 61 ເດີ. ຮະ? 5861 ເດີ. ໄປຖາມເອົາເງິນຢູ່ 5861 ກໍເອົາຫວາ? ມີແຕ່ໂຕຫ້າໂຕເອົາແລ້ວແມ່ນບໍ່? 5861 ເດ ເທົ່າໃດ? 10 ບາດ. 821. ສອງໂຕ 10. ເອີ ແປັບໜຶ່ງ ແປັບໜຶ່ງ ດຽວພາໄປ ກັບໂຕຖືກບໍ່? ລູກສານ. ປ້າວອນບໍ່ຊື້ ແມ່ເລີຍຊື້ເລັບປ້າວອນ ຈະໄດ້ແມ່ລະ. ເອີ ເລັບໄກ່ ຈັກໄກ່ນ້ອງເທິດໆຢູ່ມື້ນີ້. ເອີເນາະ ໄກ່ຂຶ້ນແຕ່ລະມື້ບໍ່ເຫັນ. ຂຶ້ນຕົ້ນນັ້ນນ້ອງເທິດໆ ຂຶ້ນຕົ້ນໄມ້ຮົກຫັ້ນ ມື້ນີ້ຈະແມ່ນຂອງຂວາງ. 6 ລ້ານ 68 ລ້ານ. ເອີ ອອກ 68 ນະ ລ່າງນະ. ອໍ ອໍ ໂຕທ້າຍ 21 ມັນບໍ່ໄດ້. ໂຕໃໝ່ອີກໜ້ອຍກໍບໍ່ໄດ້ເງິນໄດ້. ໂຕນີ້ເດັດໄດ້ 5,000 ເລກຫົວຊິເລກດັງຫັ້ນ ຊື້ແຕ່ເວັນໄດ້ຢູ່. ໃຊ່ ມື້ຄືນນີ້ຈົນວ່າ 11 ໂມງກໍເຊວໆເນາະ ແມ່ຂຶ້ນໄປນອນເບິ່ງໂທລະທັດມື້ຄືນ ນ້ອງຄຶກຄັກຄຶກຄັກ. ອ່ະ. ຕ່ຫ້າຄົນ. ເອົາ ມີຜູ້ໜຶ່ງມາໃໝ່ ຜູ້ຊາຍມາຕື່ມ ເປັນຫ້າ. ເບຍສອງແກ້ວປາຍ. ເບຍປອກສອງແກ້ວປາຍ. ວ່າຊິເຊົາ ວ່າຍັງຢາກອີກ. ແມ່ນໃດໃບຕຸ້ຍຄົນເຮົາ. ອັນໃດ? ໃຜ? ເອີ ຍັງບໍ່ທັນໄດ້ເວົ້າຫຍັງກັນ ຍັງວ່າລາວມອດກ່ອນຫັ້ນເດ. ບໍ່ ວັນທິດພຸ້ນລະຈັ່ງມາ. ແມ່ກໍບໍ່ທັນໄດ້ກິນ ທອດກິນລະ. ເອີ ນ້ຳມັນແມ່ໝົດ ມື້ອື່ນຈັ່ງໄປຊື້ນ້ຳມັນຈັ່ງມາທອດ. ໄດ້ສອງຫໍ່ໜຶ່ງ ໜ້ອຍລະ ບໍ່ແມ່ນສອງແຜ່ນໜຶ່ງວະ? ຮະ? ມັນຫ່າງ ມັນຫ່າງ. ໄດ້ເຮັດກິນເອງ. ບໍ່ຍົກອອກກໍຊິບໍ່ຮູ້ເຊົາ. ມັນແຊບໂພດ. ໄຜເຮົາຮູ້ເຮັດເນາະ ຊື້ໄຂ່ມາກໍເຮັດເອົາ. ເຂົາເຈົ້າເຮັດແຕ່ເຟືອງ ໃສ່ຫຍ້າຄາ ມັນຈັ່ງບໍ່ຕິດ. ຄັນໃສ່ຖົງອັນນີ້ມັນຕິດ. ເຂົາເຈົ້າໃສ່ຫຍ້າຄາ. ຍົກມາແກະ ແມ່ກໍເອົາໃຫ້ສອງສອງ. ແມ່ ແກະສອງສອງຫວາ? ແມ່ນຫຍັງຊັ້ນ? ໂອ້ຍ ເອົາບະໝີ່ກ່ອນ. ເອົາ ແມ່ບໍ່ ພໍຕັ້ງມັນ ພໍມືໄປ ກິນ. ເອົາ ໄປເຮັດຫຍັງ?